ກອງທັບປະຊາຊົນລາວຕັດສິນໃຈປັບປຸງສະໜາມບິນເມືອງລ່ອງແຈ້ງ, ເຊິ່ງອະດີດເຄີຍເປັນຖານທັບ ແລະ ຖານທີ່ໝັ້ນສຸດທ້າຍຂອງຈັກກະພັດອາເມລິກາທີ່ເຂົ້າມາຮຸກຮານປະເທດລາວ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນຄລິບນີ້ ເປັນເລື່ອງລາວຂໍ້ມູນຂ່າວສານທາງດ້ານການທະຫານທ່ານຜູ້ຊົມ ແລະ ກໍຖືວ່າເປັນຂ່າວດີຂອງພີ່ນ້ອງຢູ່ທາງແຂວງໄຊສົມບູນ ລວມໄປເຖິງເມືອງຊື່ດັງ ນັ້ນກໍຄືເມືອງລ່ອງແຈ້ງ. ເອີ່ຍເຖິງຊື່ເມືອງລ່ອງແຈ້ງ ທົ່ວໂລກເຂົາຈະຮູ້ຈັກກັນດີ. ຍ້ອນຫຼັງໄປປະມານ 50 ກວ່າປີ, ເມືອງລ່ອງແຈ້ງເປັນເມືອງທີ່ມີຊື່ສຽງທີ່ສຸດເນາະ, ເພາະວ່າເປັນຖານທີ່ໝັ້ນທີ່ສຳຄັນຂອງຈັກກະພັດອາເມລິກາ, ເປັນຖານທີ່ໝັ້ນທີ່ສຳຄັນຂອງລະບອບການປົກຄອງແບບເກົ່າທ່ານຜູ້ຊົມ. ຊ່ວງໄລຍະນັ້ນ ປະເທດຊາດບ້ານເມືອງເຮົາໄດ້ແບ່ງອອກເປັນສອງກຸ່ມ, ກຸ່ມໜຶ່ງກະເປັນລັດຖະບານປັດຈຸບັນນີ້ເນາະ ທີ່ໄດ້ຮັບການສະໜັບສະໜູນຊ່ວຍເຫຼືອໂດຍທັງຣັດເຊຍ ແລະ ກໍຫວຽດນາມ. ອີກກຸ່ມໜຶ່ງກໍເປັນການປົກຄອງແບບເກົ່າ ຫຼື ເຮົາເອີ້ນວ່າແບບເຈົ້າຊີວິດ, ກະມີທັງສະຫະລັດອາເມລິກາເປັນຜູ້ໜູນຫຼັງ. ທັງສອງກຸ່ມນີ້ກະພະຍາຍາມແຍກຜືນແຜ່ນດິນອັນອຸດົມສົມບູນໂຕນີ້ເນາະ, ພາກັນຕັ້ງກຸ່ມ ຕັ້ງກອງທັບຂຶ້ນມາ, ຕັ້ງສະໜາມບິນ, ຕັ້ງກອງເກັບມ້ຽນອາວຸດຍຸດໂທປະກອນ, ໂອ້ຍ ອຶກກະທຶກຄຶກໂຄມ, ມີການຕໍ່ສູ້ກັນຫຼາຍຫຼົບຫຼາຍຕ່າວ, ຈົນກະທັ່ງເນາະ ທາງຝ່າຍປະເທດລາວປັດຈຸບັນນີ້ຕີຕ້ອນເຂົ້າໄປ ເຮັດໃຫ້ທັງກອງກຳລັງອາເມລິກາໄດ້ຖອຍລົ້ນເຂົ້າໄປຕັ້ງຢູ່ທີ່ລ່ອງແຈ້ງ. ລ່ອງແຈ້ງນີ້ເປັນຈຸດທີ່ສຳຄັນເດ້. ອາວຸດຍຸດໂທປະກອນທີ່ມາຈາກອາເມລິກາກໍຊິມາລົງລ່ອງແຈ້ງນີ້ ແລ້ວກໍຈະກະຈາຍເຂົ້າໄປຫາຖານທັບຕ່າງໆ ເພື່ອເອົາໄວ້ຄອຍຕໍ່ສູ້ຂັດຂວາງກັບລະບອບຄອມມູນິດ. ແຕ່ຜົນສຸດທ້າຍກໍພ່າຍແພ້ໃຫ້ກັບລະບອບຄອມມູນິດເນາະ, ລະບອບສັງຄົມນິຍົມທີ່ປົກຄອງລາວເຮົາມາເຖິງປັດຈຸບັນນີ້. ສະໜາມບິນແຫ່ງນີ້ເປັນສະໜາມບິນແຫ່ງປະຫວັດສາດ, ທ່ານຜູ້ຊົມ ໄດ້ຈາລຶກເອົາໄວ້, ທົ່ວໂລກໄດ້ຮູ້ຈັກສະໜາມບິນລ່ອງແຈ້ງ, ຄຳວ່າລ່ອງແຈ້ງ. ແລ້ວປັດຈຸບັນນີ້ມັນເກີດອີ່ຫຍັງຂຶ້ນ? ເປັນຫຍັງທາງກອງທັບລາວຈຶ່ງຕັດສິນໃຈປັບປຸງ? ໄປເອົາຂໍ້ມູນຂ່າວສານມາຈາກໃສວ່າຕິ? ຈາກໂທລະພາບກອງທັບເນາະ, ໃນຊ່ວງທີ່ລັດຖະມົນຕີກະຊວງປ້ອງກັນປະເທດໄປຢ້ຽມຢາມທີ່ແຂວງໄຊສົມບູນ ແລະ ກໍໄດ້ໄປກວດໄປເບິ່ງເນາະ, ໄປຊຸກຍູ້ໂຄງການປັບປຸງສະໜາມບິນວ່າເດ້. ນີ້ນະ 1 ວັນທີ່ຜ່ານມານີ້ ທາງເພຈຂອງກອງທັບເນາະ, ເພຈທີວີຂອງກອງທັບກໍໄດ້ອອກມາເຄື່ອນໄຫວວ່າ ລັດຖະມົນຕີກະຊວງປ້ອງກັນປະເທດວ່າຊັ້ນເດ້ ເຄື່ອນໄຫວຊຸກຍູ້ໂຄງການຟື້ນຟູສະໜາມບິນລ່ອງແຈ້ງ ແຂວງໄຊສົມບູນ. ນີ້ອາດຈະເປັນສະໜາມບິນກອງທັບແຫ່ງທີ 3 ຂອງ ສປປ ລາວ ຫຼືບໍ່ ທ່ານຜູ້ຊົມ? ແຫ່ງແລກຢູ່ທີ່ຊຽງຂວາງ ຮ່ວມມືກັນກັບຣັດເຊຍ, ແຫ່ງທີ 2 ຢູ່ທີ່ບ້ານເກິນ ຮ່ວມມືກັນກັບ ສປປ ຈີນ, ແລ້ວແຫ່ງນີ້ເປັນແຫ່ງທີ 3 ໜ້າຈະເປັນສະໜາມບິນກອງທັບສະເພາະຂອງ ສປປ ລາວເຮົາຫຼືບໍ່? ໃຫ້ທຸກຄົນໄປຊົມຄລິບນີ້ ລາຍລະອຽດຈາກໂທລະພາບກອງທັບ. ໄປຟັງແລ້ວມີຄຳຄິດຄຳເຫັນແນວໃດ ໃຫ້ສົ່ງຂ່າວມາແລກປ່ຽນບົດຮຽນນຳກັນໄດ້. ໄປຊົມພ້ອມໆກັນເລີຍ. 26 ນີ້ ວັນທີ 12 ກຸມພາ 2026 ນີ້ ສະຫາຍພົນເອກ ຄຳລຽງ ອຸທາໄກສອນ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ ພ້ອມຄະນະ ໄດ້ລົງເຄື່ອນໄຫວຊຸກຍູ້ໂຄງການຟື້ນຟູສະໜາມບິນລ່ອງແຈ້ງ ເມືອງລ່ອງແຈ້ງ ແຂວງໄຊສົມບູນ. ມີສະຫາຍ ບຸນຜອງ ຄຳມະນີວົງ ເລຂາຄະນະບໍລິຫານງານພັກເມືອງລ່ອງແຈ້ງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ກອງກໍ່ສ້າງຮາກຖານ 913, ພະນັກງານຫຼັກແຫຼ່ງ ພ້ອມດ້ວຍອຳນາດການປົກຄອງບ້ານລ່ອງແຈ້ງເຂົ້າຮ່ວມ. ສະຫາຍ ບຸນພອງ ຄຳມະນີວົງ ເລຂາຄະນະບໍລິຫານງານພັກເມືອງລ່ອງແຈ້ງ ໄດ້ລາຍງານການເກັບກຳຂໍ້ມູນທີ່ຖືກຜົນກະທົບໃນການບູລະນະກໍ່ສ້າງເດີ່ນບິນເກົ່າ ຢູ່ເທດສະບານເມືອງລ່ອງແຈ້ງ. ໃນເບື້ອງຕົ້ນໄດ້ແຕ່ງຕັ້ງຄະນະຮັບຜິດຊອບລົງສຶກສາອົບຮົມການເມືອງແນວຄິດໃຫ້ປະຊາຊົນ, ໄກ່ເກ່ຍຜົນກະທົບໃຫ້ບັນດາຄອບຄົວທີ່ອາໄສຢູ່ໃນຂອບເຂດເດີ່ນບິນ ມີທັງໝົດຈຳນວນ 52 ຄອບຄົວ, ໃນນັ້ນມີຄອບຄົວທະຫານ 27 ຄອບຄົວ, ຕຳຫຼວດສາມຄອບຄົວ, ພະນັກງານຂົງເຂດປົກຄອງ 15 ຄອບຄົວ, ປະຊາຊົນເຈັດຄອບຄົວ, ມີເຮືອນຖາວອນ 12 ຫຼັງຄາ, ເຮືອນເຄິ່ງຖາວອນ 40 ຫຼັງຄາ, ພ້ອມທັງໃຫ້ພາກສ່ວນທີ່ກ່ຽວຂ້ອງຮີບຮ້ອນລົງມືຈັດຕັ້ງປະຕິບັດໂຄງການດັ່ງກ່າວ ຕາມແຜນວຽກງານທີ່ໄດ້ກຳນົດໄວ້. ຂັ້ນຕອນທຳອິດສະເໜີໃຫ້ປັກຫຼັກໝາຍຂອບເຂດສະຫງວນເດີ່ນບິນໃຫ້ຈະແຈ້ງຊັດເຈນ ເພື່ອແກ້ໄຂຊົດເຊີຍຜົນກະທົບສິ່ງກີດຂວາງເຮືອນຊານ ແລະ ເຄື່ອງປູກຝັງຕ່າງໆ ຂອງພໍ່ແມ່ປະຊາຊົນໃນຂອບເຂດບໍລິເວນດັ່ງກ່າວ ຕາມລະບຽບການທີ່ວາງໄວ້, ຕັດເສັ້ນທາງໃໝ່ຢູ່ຫົວເດີ່ນ ແລະ ຫາງເດີ່ນບິນ ເພື່ອໃຫ້ພໍ່ແມ່ປະຊາຊົນມີຄວາມສະດວກໃນການໄປມາ ແລະ ຮັບປະກັນຄວາມປອດໄພ 100 ສ່ວນຮ້ອຍ. ໂອກາດນີ້ ສະຫາຍ ພົນເອກ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ກໍໄດ້ໃຫ້ທິດຊີ້ນຳ ເປັນຕົ້ນແມ່ນເນັ້ນໜັກໃຫ້ຄະນະພັກແຂວງ, ຄະນະພັກເມືອງ ສຶກສາອົບຮົມການເມືອງແນວຄິດໃຫ້ປະຊາຊົນ ຜູ້ທີ່ໄດ້ຮັບຜົນກະທົບຈາກໂຄງການດັ່ງກ່າວໃຫ້ຮັບຮູ້ ແລະ ເຂົ້າໃຈໂຄງການພັດທະນາສະໜາມບິນລ່ອງແຈ້ງ, ພ້ອມທັງສືບຕໍ່ໃຫ້ພາກສ່ວນທີ່ກ່ຽວຂ້ອງເອົາໃຈໃສ່ຊຸກຍູ້ໂຄງການຟື້ນຟູສະໜາມບິນແຫ່ງນີ້ໃຫ້ສຳເລັດຕາມແຜນການທີ່ວາງໄວ້ ເພື່ອນຳໄປສູ່ຜົນປະໂຫຍດໃຫ້ປະເທດຊາດ ກໍຄືປະຊາຊົນລາວບັນດາເຜົ່າ. ເຫັນບໍ່ທຸກຄົນ? ລັດຖະມົນຕີກະຊວງປ້ອງກັນປະເທດພວກເຮົາກໍຂີ່ຍົນເຮລິຄອບເຕີໄປ ພັບໆໆໆ ຫ່າງຈາກວຽງຈັນໄປ ໂອ້ຍ ກໍຫຼາຍຮ້ອຍກິໂລເດ້ທ່ານຜູ້ຊົມ, ເຜີໆຮອດ 200 ກິໂລເດ້. ແຕ່ວ່າຄັນຂີ່ຍົນໄປຊິປະມານ 100 ກິໂລແຫຼະ. ໂອ້ຍ ຄັນຂີ່ລົດໄປກໍ 200 300 ພຸ້ນເດ້ທ່ານຜູ້ຊົມ, ໄລຍະທາງມັນກໍອັນນັ້ນເດ້. ຜ່ານເຂື່ອນນ້ຳງື່ມໄປ ທະລຸເຂົ້າໄປຫາເຂດລ່ອງແຈ້ງ ລ່ອງຊານເນາະ, ເມືອງດັງໆ ຢູ່ແຂວງໄຊສົມບູນນະ. ເມືອງລ່ອງແຈ້ງ ເມືອງລ່ອງຊານ ສອງເມືອງນີ້ເປັນເມືອງທີ່ໂດ່ງທີ່ດັງທີ່ສຸດໃດ໋ ຢູ່ແຂວງໄຊສົມບູນເນາະ. ສະໄໝກ່ອນແຂວງໄຊສົມບູນນີ້ ຫຼັງຈາກເຮົາປົດປ່ອຍມາແລ້ວ ກໍເປັນແຂວງທີ່ໃຫ້ທະຫານເປັນຜູ້ຄວບຄຸມ, ທະຫານເປັນຜູ້ປົກຄອງ, ບໍ່ມີເຈົ້າເມືອງ ບໍ່ມີເຈົ້າແຂວງ, ເປັນເຂດພິເສດໄຊສົມບູນ. ຕອນນັ້ນບໍ່ເອີ້ນວ່າແຂວງໄຊສົມບູນເດ້, ນອນຢູ່ໃນແຂວງວຽງຈັນ, ແຕ່ແຕ່ງຕັ້ງເປັນເຂດພິເສດ, ເປັນເຂດທະຫານ, ໃຫ້ທະຫານໄປປົກຄອງເນາະ, ບໍ່ມີອຳນາດ, ເຂົາເອີ້ນວ່າອຳນາດທາງດ້ານການປົກຄອງນະບໍ່ມີ, ຕ້ອງໃຫ້ທະຫານເຂົ້າໄປເປັນໃຫຍ່, ບໍ່ມີເຈົ້າເມືອງ ບໍ່ມີເຈົ້າແຂວງເນາະ, ກອງທັບໄປຄວບຄຸມ, ເພາະວ່າຢູ່ທີ່ຫັ້ນນະເປັນເຂດທີ່ ເຂົາເອີ້ນເຂດທີ່ໝັ້ນສຸດທ້າຍຂອງກຸ່ມລະບອບເກົ່າ, ເວົ້າຕາມຊື່ຊະ ຂອງກຸ່ມລະບອບເກົ່າ. ເພາະສະນັ້ນມັນຍັງມີຄວາມວຸ່ນວາຍ, ເຖິງແມ່ນວ່າເຂົາເຈົ້າແຕກພ່າຍໄປ ຖອນທັບອອກໄປ ໄປຢູ່ເມກາແລ້ວ, ແຕ່ກໍຍັງມີກຸ່ມເລັກກຸ່ມນ້ອຍທີ່ຂຶ້ນຕົງກັບເມກາ ໄປຊຸກໄປເຊື່ອງໄປຊ້ອນຢູ່ຕາມຖ້ຳ ຢູ່ຕາມປ່າເຂົາພະເນົາໄພ ແລະ ຄອຍສ້າງຄວາມປັ່ນປ່ວນຢູ່ເປັນໄລຍະໄລຍະ. ເປັນໄລຍະໄລຍະເດ້ທຸກຄົນຕອນນັ້ນນະ, ບໍ່ວ່າຈະເປັນການປຸ້ນຈີ້ລົດທີ່ຂຶ້ນໄປທາງຫຼວງພະບາງ ວຽງຈັນ ຢູ່ພູຄູນ, ບໍ່ວ່າຈະການເປັນດັກປຸ້ນຈີ້ຢູ່ທາງວຽງຈັນທີ່ຂຶ້ນໄປຊຽງຄົງຊຽງຂວາງ ກໍຕ້ອງໄດ້ຜ່ານເຂດນັ້ນ. ຈົນກະທັ່ງລັດຖະບານສຸມກຳລັງອ້ອມເຂົ້າອ້ອມເຂົ້າ ຈົນເປີດມາເປັນແຂວງໄຊສົມບູນໄດ້. ໃນທີ່ສຸດ ລ່ອງແຈ້ງ ແຂວງໄຊສົມບູນ ກໍຈະມີສະໜາມບິນເປັນຂອງຕົນເອງ ແລະ ການປັບປຸງຄັ້ງນີ້ຈະເປັນສະໜາມບິນພົນລະເຮືອນບໍ່ ຫຼືວ່າຈະເປັນສະໜາມບິນທາງກອງທັບ? ແຕ່ສຳລັບຂ້ອຍຄິດວ່າ ຄັນຖ້າກໍລະນີວ່າທາງທະຫານເປັນຜູ້ໄປເຮັດ ເປັນຜູ້ສຳຫຼວດ ເປັນຜູ້ປັບປຸງ ກໍໜ້າຈະເປັນສະໜາມບິນຂອງກອງທັບປະຊາຊົນລາວນັ້ນເອງ ທ່ານຜູ້ຊົມເນາະ. ສຳລັບຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້, ຝາກກົດໄລ ກົດແຊ ກົດຕິດຕາມ. ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.